ນະຄອນຫຼວງວຽງຈັນມີປະຫວັດອັນຍາວນານ, ຊຶ່ງມີຫຼາຍສະໄໝກໍມີຄວາມຮຸ່ງເຮືອງເຫຼືອງເຫຼື້ອມ, ປະຊາຊົນມີຄວາມສະຫງົບສຸກ, ມີຄວາມຢູ່ດີກິນດີ, ມີຊື່ສຽງ, ເປັນທີ່ຮັບຮູ້ຈາກປະເທດໃນເອີຣົບວ່າ ເປັນປະເທດທີ່ມີອາລະຍະທຳອັນງົດງາມ, ມີວັດຖຸບູຮານ ແລະ ປູນີຍະສະຖານອັນລືຊື່. ປະຊາຊົນມີຄວາມເປັນທຳ, ມັກສັນຕິພາບ ແລະ ຊື່ສັດສຸດຈະລິດ, ມີນ້ຳໃຈກວ້າງຂວາງເອື້ອເຟື້ອເຜື່ອແຜ່. ແຕ່ກໍມີຫຼາຍຄັ້ງໄດ້ຖືກຄຸກຄາມຈາກອານາຈັກໃກ້ຄຽງທີ່ເຂັ້ມແຂງກວ່າ. ພາຍຫຼັງພະເຈົ້າສຸລິຍະວົງສາທຳມິກະລາດໄດ້ສິ້ນພະຊົນໄປແລ້ວ, ກໍໄດ້ເກີດຄວາມຂັດແຍ່ງລະຫວ່າງລາຊະວົງລາວລ້ານຊ້າງດ້ວຍກັນ ເພື່ອຍາດຊິງກັນຂຶ້ນຄອງລາຊະສົມບັດເປັນໃຫຍ່ໃນແຜ່ນດິນລ້ານຊ້າງ, ເຮັດໃຫ້ອານາຈັກທີ່ເຄີຍກວ້າງໃຫຍ່ໄພສານ, ເຄີຍມີຄວາມເຂັ້ມແຂງມາແລ້ວເປັນເວລາຫຼາຍສະຕະວັດ, ກໍຕ້ອງມາແຕກກັນອອກເປັນສອງອານາຈັກໃນປີ ຄ.ສ. 1707 ຄືອານາຈັກວຽງຈັນກັບຫຼວງພະບາງ. ໃນປີ ຄ.ສ. 1713 ອານາຈັກວຽງຈັນກໍມາແຍກອອກເປັນອານາຈັກຈຳປາສັກອີກ, ເຮັດໃຫ້ລາວຕ້ອງກາຍເປັນສາມອານາຈັກທີ່ອ່ອນແອ, ຊຶ່ງງ່າຍຕໍ່ການຂະຫຍາຍອິດທິພົນຂອງສັກດິນາໃກ້ຄຽງ. ສວຍເອົາໂອກາດນີ້, ສັກດິນາສະຫຍາມໄດ້ເຂົ້າມາແຊກແຊງ, ຮຸກຮານ ແລະ ຍຶດຄອງ, ເຮັດໃຫ້ສາມອານາຈັກລ້ານຊ້າງຕົກເປັນເມືອງຊ່ວຍ ແລະ ເມືອງຂຶ້ນຂອງສະຫຍາມ. ເມື່ອປີ ຄ.ສ. 1778 ກອງທັບສັກດິນາອານາຈັກໃກ້ຄຽງກໍໄດ້ໂຈມຕີນະຄອນຫຼວງວຽງຈັນ, ຈູດເຜົາພະລາຊະວັງຫຼວງ, ຫໍໂຮງຜູ້ໃຫຍ່ ແລະ ຫໍພະແກ້ວ. ທັງກວາດຕ້ອນເອົາເຊື້ອກະສັດ, ເສນາບໍດີ, ປັນຍາຊົນ ແລະ ປະຊາຊົນລາວໄປແສນກວ່າຄົນ. ອານາຈັກທັງສາມກໍຕົກເປັນປະເທດສະຫຼາດຂອງສັກດິນາໃກ້ຄຽງໃນປີ ຄ.ສ. 1779. ໃນຄັ້ງນີ້ ພວກເຂົາໄດ້ລັກເອົາພະແກ້ວມໍລະກົດ ແລະ ພະບາງ ຊຶ່ງເປັນມິ່ງຂວັນຂອງຊາດລາວໄປ. ໃນປະຫວັດສາດດັ່ງກ່າວນັ້ນ, ທັງແຜ່ນດິນລ້ານຊ້າງໄດ້ສູນເສຍຄວາມເປັນເອກະລາດ, ປະຊາຊົນເສຍສິດເປັນເຈົ້າ, ເປັນຂ້ອຍຂ້າ, ວັດຖຸສິ່ງຂອງ, ສະຖານທີ່ມໍລະດົກວັດທະນະທຳຖືກມ້າງເພ, ຖືກທຳລາຍເຜົາຜານ, ນັບທັງຂອງມີຄ່າ ອັນເປັນຂອງມິ່ງບ້ານຂວັນເມືອງກໍຖືກປຸ້ນຊິງເອົາໄປ.